ເປັນຫຍັງບາງຄົນເນາະ ເຮັດຢູທູບແຕ່ບໍ່ປະສົບຜົນສຳເລັດ ທັງໆທີ່ບາງຄົນສ່ອງຜ່ານໃນການເປີດສ້າງລາຍໄດ້ ແຕ່ບໍ່ສາມາດທີ່ຈະໄປຕໍ່ໄດ້ ແລະ ບາງຄົນຮູ້ທັງຮູ້ວ່າຢູທູບມັນສາມາດທີ່ຈະສ້າງລາຍຮັບເປັນອາຊີບເສີມໃຫ້ກັບເຮົາໄດ້ ແຕ່ບໍ່ເຮັດ ຫຼື ບໍ່ກ້າລົງທຶນເນາະ. ສຳລັບໃນຄລິບວິດີໂອນີ້ກໍຄືຂ້າພະເຈົ້ານີ້ຈະມາແຊຈາກປະສົບການ ຫຼື ຊິມາແບ່ງປັນ ມາເປັນໄອເດຍ ຂະຫຍາຍຄວາມຮູ້ ເພື່ອໃຫ້ບັນດາທ່ານຫັ້ນໄດ້ລອງເນາະ ໄດ້ລອງເຮັດລອງເບິ່ງ. ແຕ່ຈິງແລ້ວນີ້ ສຳລັບຄົນທີ່ມີຊ່ອງຢູທູບແລ້ວເນາະ ຮູ້ທຸກສິ່ງທຸກຢ່າງວ່າຢູທູບມັນເປັນແບບນີ້ແບບນີ້ ຫຼື ບາງຄົນອາດຈະເປີດສ້າງລາຍໄດ້ ແຕ່ບໍ່ໄດ້ຮັບເງິນຈາກຢູທູບ ຫຼື ໄດ້ໜ້ອຍ ໜ້ອຍທີ່ສຸດ 4-5 ເດືອນໄດ້ 10 ຫຼຽນຈັ່ງຊີ້ ສຸດທ້າຍກໍທໍ້ຖອຍ ແລ້ວກໍປະ. ແມ້ແຕ່ຊ່ອງທີ່ຂ້າພະເຈົ້າດູແລຢູ່ໃນປັດຈຸບັນ ກໍຈະເປັນແບບນີ້ຫຼາຍຊ່ອງເນາະ. ສຳລັບຊ່ອງທີ່ເປີດລາຍໄດ້ແລ້ວ ສຳລັບຄົນທີ່ມີຊ່ອງແລ້ວນີ້ ສາເຫດທີ່ບໍ່ຜ່ານນີ້ ຕາມທີ່ຂ້າພະເຈົ້າເບິ່ງເນາະ ບາງທີເນາະ ເຮົາເຮັດຄອນເທັນຫັ້ນນະ ເຮົາເຮັດຄອນເທັນໃນສິ່ງທີ່ເຮົາຢາກເຮັດເນາະ ບໍ່ວ່າຈະເປັນການນຳສະເໜີ ຫຼັກໆ ກໍຄືຢາກຈະນຳສະເໜີຕົວເອງໃຫ້ຄົນອື່ນເຫັນ ໃຫ້ຄົນອື່ນເບິ່ງເນາະ. ບັດນີ້ສິ່ງທີ່ເຮົານຳສະເໜີຫັ້ນ ຄົນອື່ນອາດຈະບໍ່ສົນໃຈ ຫຼື ບາງຄອນເທັນເນາະ ມັນໄປຊ້ຳກັບຄົນອື່ນ ເວົ້າງ່າຍໆຊະ ໃນສາຍທີ່ເຮົາເຮັດ. ສະນັ້ນແຫຼະ ຖ້າເຮົານຳສະເໜີມັນບໍ່ຊັດເຈນ ບໍ່ຈິງໃຈ ເວົ້າງ່າຍໆຊະ ຄົນກໍຈະໄປເບິ່ງຊ່ອງອື່ນ ເວົ້າງ່າຍໆຊະເນາະ. ສະນັ້ນແລ້ວນີ້ ໃຫ້ລອງປ່ຽນເນາະ ລອງປ່ຽນວິທີເນາະ. ບາງຄົນນີ້ບໍ່ມີການພັດທະນາ ຍັງສ່ຳເກົ່າສ່ຳເດີມ. ເຮົາຕ້ອງມີການພັດທະນາ. ພັດທະນາແນວໃດ? ໝາຍເຖິງວ່າ ເວລາທີ່ເຮົາເຮັດໄປເນາະ ສົມມຸດ 10 ຄລິບ ມັນບໍ່ເວີກ ມັນບໍ່ເຕີບໂຕ ຫຼື ບາງຄົນເປັນປີ ຍອດວິວເທົ່າເດີມ ເຮົາລອງປ່ຽນມຸມມອງ ປ່ຽນຮູບແບບ ປ່ຽນສະໄຕລອງເບິ່ງເນາະ. ບໍ່ວ່າຈະເປັນການຕັ້ງກ້ອງ ການໃສ່ແສງ ການໃສ່ສີ ກໍວ່າກັນໄປເນາະ ຕະຫຼອດຮອດການນຳສະເໜີ 10 ວິນາທີທຳອິດຂອງຄລິບເນາະ. ເຮົາລອງປ່ຽນລອງເບິ່ງ ເຮົາລອງປ່ຽນຈາກທີ່ເຮົາຢາກຖ່າຍເຮົາໃຫ້ຄົນອື່ນເບິ່ງເນາະ ເຮົາລອງປ່ຽນ ເຮົາຖ່າຍໃນສິ່ງທີ່ຄົນອື່ນຢາກເບິ່ງເຮົາ ເວົ້າງ່າຍໆຊະເນາະ. ໝາຍຄວາມວ່າເຮົາບໍ່ຈຳເປັນຕ້ອງຖ່າຍເຮົາກໍໄດ້ ເຮົາຖ່າຍໃນສິ່ງທີ່ເຮົານຳສະເໜີຫັ້ນໄດ້ເລີຍເນາະ. ອັນນີ້ມືໃໝ່ນີ້ສ່ວນຫຼາຍກໍຢາກຖ່າຍຕົວເອງຕະຫຼອດ ອັນນີ້ຄວນສຶກສາເນາະ ຕ້ອງເນັ້ນວ່າຄົນອື່ນຫັ້ນນະ ເຂົາເຈົ້າຢາກເບິ່ງຫຍັງເນາະ ເປັນລັກສະນະນີ້. ແຕ່ຖ້າໃນກໍລະນີທີ່ເຮົາດັງ ຫຼື ຄົນຮູ້ຈັກເຮົາແລ້ວ ເຮົາຖ່າຍກໍໄດ້ ແຕ່ບໍ່ໝາຍຄວາມວ່າຂ້າພະເຈົ້າຈະບໍ່ໃຫ້ຖ່າຍຕົວເອງ ຖ່າຍ ແຕ່ວ່າພະຍາຍາມນຳສະເໜີວ່າ ສິ່ງຕໍ່ໄປນີ້ເນາະ ຄົນຈະໄດ້ເຫັນສິ່ງນີ້ສິ່ງນີ້ ກໍວ່າກັນໄປ ບໍ່ໃຫ້ແບບວ່າພຣີເຊັນໃນຫຍັງຕ່າງໆ ທີ່ກ່ຽວກັບຕົວເຮົາຫຼາຍເນາະ. ສະນັ້ນໃຫ້ປ່ຽນມຸມມອງ ໃຫ້ປ່ຽນວິທີການຖ່າຍ ວິທີການນຳສະເໜີ ມຸມພາບ ສີ ສຽງ ກໍວ່າກັນໄປ ແຕ່ບໍ່ໝາຍຄວາມວ່າຕ້ອງປ່ຽນຄອນເທັນ ປ່ຽນຮູບແບບເນາະ. ສົມມຸດວ່າຈາກທີ່ເຮົາກິນເນາະ ຈາກທີ່ເຮົາກິນແບບທຳມະດາທົ່ວໄປເນາະ ຢູ່ເຮືອນ ຕົວຢ່າງ ເຮົາລອງຫາສະຖານທີ່ແບບວ່າໃນຍາມແລ້ງເນາະ ສົມມຸດວ່າຕາເວັນກຳລັງຕົກດິນຈັ່ງຊີ້ເນາະ ບັນຍາກາດຕາມແຄມບ້ານ ຫຼື ທົ່ງໄຮ່ທົ່ງນາ ກໍວ່າກັນໄປນີ້ ຫຼືຈາກທີ່ແບບວ່າເຮົາໄປບ່ອນນັ້ນມາບ່ອນນີ້ ເຮົາກໍອາດຈະປ່ຽນສະໄຕຫັ້ນແຫຼະເນາະ ເວົ້າງ່າຍຊະ. ອັນນີ້ສຳລັບຄົນທີ່ແບບມີຊ່ອງຢູທູບແລ້ວ ເຂົ້າໃຈຫຼາຍຢ່າງເນາະ ກັບຢູທູບແລ້ວ ໃຫ້ລອງປັບປ່ຽນເບິ່ງເນາະ. ບາງຊ່ອງຂ້າພະເຈົ້າແນະນຳກໍຖືວ່າໄດ້ຜົນ ປັດຈຸບັນທີ່ດູແລຢູ່ເນາະ ແຕ່ສ່ວນຫຼາຍຂ້ອຍຈະບໍ່ໄດ້ເນັ້ນວ່າ ເຈົ້າຕ້ອງເຮັດແນວນັ້ນແນວນີ້ເດີ. ສ່ວນຫຼາຍກໍແລ້ວແຕ່ລູກຄ້າ ແລ້ວແຕ່ບັນດາທ່ານຈະເຮັດຄລິບ. ຂ້າ ຂ້າພະເຈົ້າກໍພຽງແຕ່ວ່າຢູ່ເບື້ອງຫຼັງ ຫຼັງບ້ານ ເພື່ອຈັດການແກ້ໄຂໃນເລື່ອງຂອງຫຼັງບ້ານເນາະ. ບັດນີ້ ສຳລັບຄົນທີ່ຮູ້ແລ້ວເນາະ ອໍ ທີ່ຈິງຂ້ອຍໜ້າຈະແຍກເປັນສອງ EP ເນາະ. ສຳລັບຄົນທີ່ຮູ້ແລ້ວ ຄົນທີ່ລິເລີ່ມ ຫຼື ຄົນທີ່ຢາກລິເລີ່ມ ເປັນຫຍັງເຂົາຈຶ່ງບໍ່ກ້າ ເປັນຫຍັງເຂົາຈຶ່ງບໍ່ເລີ່ມ ທັງໆທີ່ຮູ້? ຄືປັດຈຸບັນນີ້ເນາະ ເຫັນບອກຄົນໄທເຂົາກໍມາທຳມາຫາກິນ ຖ່າຍຄລິບ ສ່ວນຫຼາຍກໍຈະມີແຕ່ຄົນໄທແຫຼະ ໄປເຂດນອກ ບ້ານນອກເຮົາເນາະ ກໍໄປນຳສະເໜີນູ້ນນີ້ນັ້ນ ມີຫຼາຍເນາະ ທັງທີ່ຄົນລາວເຮົາກໍສາມາດເຮັດເອງໄດ້. ສາເຫດເນາະ ສາເຫດກໍບໍ່ຕິ. ສາເຫດກໍຄືມັນບໍ່ມີຜູ້ຊີ້ແນະ ມັນບໍ່ມີຜູ້ນຳທາງ ມັນບໍ່ມີຜູ້ທີ່ໃຫ້ກຳລັງໃຈວ່າ ໂອເຄ ເຈົ້າເຮັດແມ້ ນີ້ເຮັດຢູທູບແມ້ ຖ່າຍນັ້ນຖ່າຍນີ້ ຈັ່ງຊີ້ ມັນບໍ່ມີເນາະ ມັນບໍ່ມີ. ທີ່ເຫັນໃນປັດຈຸບັນມີແຕ່ເຂດບ້ານ ອັນນ່າ ພໍ່ບ້ານດອງເນາະ ຮູ້ສຶກວ່າ ໂອ້ ຫຼາຍ ແລະ ລາວກໍຖືວ່າເປັນມຽນເປັນຫຼັກເລີຍເນາະ ທີ່ແບບ ຜູ້ໃດທີ່ວ່າຢາກເຮັດ ຜູ້ໃດທີ່ຢາກໄປນຳ ລາວກໍຍິນດີສະເໝີເນາະ. ຢູ່ຝັ່ງໄທເນາະ ຂ້າພະເຈົ້າໄປໃນຫຼາຍປີແລ້ວເນາະ 4-5 ປີຫຼັງ ເຂົາເຈົ້ານີ້ຈະມີການເວົ້າແລ້ວເວົ້າອີກເນາະ ກໍຄືຈະມີການແນະນຳ ມີວິທີຫຍັງຕ່າງໆ ກໍວ່າກັນໄປເນາະ ມັນຈຶ່ງໄປໄວ. ສະນັ້ນແລ້ວ ຂ້າພະເຈົ້າຄິດວ່າເນາະ ທີ່ຄົນທີ່ຍັງບໍ່ທັນໄດ້ເຮັດຫັ້ນນະ ທີ່ບໍ່ໄດ້ເຮັດເນື່ອງຈາກວ່າມັນບໍ່ມີແຮງຈູງໃຈ. ຕົວຢ່າງຄືໃນເລື່ອງຂອງຢູທູບ ວ່າງ່າຍຊະ ມັນບໍ່ມີຜູ້ໃດ ຄົນທີ່ເຂົາເຈົ້າມີລາຍໄດ້ຈາກຢູທູບ ເຂົາເຈົ້າຈະບໍ່ໄດ້ມານັ່ງສອນ ບໍ່ໄດ້ມາແບບວ່າອະທິບາຍໃຫ້ພວກເຈົ້າດອກເນາະ. ຫຼືບາງທີເນາະ ເຂົາກໍໂຊເງິນໂຊຄຳວ່າ ໄດ້ຈາກຢູທູບ ອີ່ຫຍັງຕ່າງໆ ກໍປະມານນີ້. ບາງຄົນກໍບໍ່ເຊື່ອຊ້ຳ ບາງຄົນກໍວ່າຂີ້ໂມ້ໂອ້ອວດເນາະ ໂດຍທີ່ບໍ່ສົນໃຈມັນນະ ປະມານນີ້. ສະນັ້ນແຫຼະ ໂອ້ ໂຕນີ້ນີ້ສຳຄັນນະ ມັນບໍ່ມີທີ່ປຶກສາ ມັນບໍ່ມີ ຫຼືບາງຄົນຫັ້ນນະ ເຂົາເຮັດຄອນເທັນເປັນ ແມ້ແຕ່ຊ່ອງໃຫຍ່ໆ ກໍເຊັ່ນກັນເນາະ ເຮັດຄອນເທັນ ອັບໂຫຼດ ຕັດຕໍ່ວິດີໂອ ເປີດລາຍໄດ້ ກໍເທົ່ານັ້ນເອງ. ແຕ່ວ່າຫຼັງບ້ານນີ້ ຄືບໍ່ຮູ້ວ່າຈະເອົາເງິນແນວໃດ ຈະອີ່ຫຍັງຕ່າງໆ ກໍວ່າກັນໄປ. ໂຕນີ້ປະເດັນເນາະ. ສະນັ້ນແຫຼະ ລອງໄປວິເຄາະ ລອງຄອມເມັນລອງເບິ່ງເດີບັນດາທ່ານເນາະ ວ່າຂ້າພະເຈົ້ານີ້ເວົ້າຖືກບໍ່ເນາະ. ສຳລັບຄົນທີ່ມີຊ່ອງແລ້ວ ສຳລັບຄົນທີ່ວ່າເປີດຊ່ອງແລ້ວ ແຕ່ບໍ່ໄປບໍ່ມາ ໃຫ້ລອງປັບປ່ຽນສະໄຕ ລອງເບິ່ງຫຼາຍໆຄລິບເນາະ ລອງເບິ່ງຄົນອື່ນນຳ ເພື່ອເປັນໄອເດຍ. ບໍ່ໝາຍຄວາມວ່າເຮົາຊິນັ່ງຄິດຜູ້ດຽວ ເປັນໄປບໍ່ໄດ້ເນາະ. ເຮົາຕ້ອງໄດ້ເບິ່ງໄອເດຍຫຼາຍໆຊ່ອງ ເພື່ອມາປັບໃຊ້ໃນວິທີຂອງເຮົາເນາະ. ບັດນີ້ສຳລັບຄົນທີ່ຢາກລິເລີ່ມ ຄືຍາກ ໂຕນີ້ຍາກສຸດເນາະ ໂດຍສະເພາະແມ່ນຄົນທີ່ແບບວ່າ ຄືເຮົາເຈົ້າຂ້ອຍເນາະ ຫາເຊົ້າກິນຄ່ຳນີ້ ຖ້າວ່າຊິປະວຽກ ຫຼື ສ່ວນຫຼາຍກໍບໍ່ມີເວລາ ສອງມາກໍບໍ່ຮູ້ຈະລິເລີ່ມ ບໍ່ຮູ້ຈະເຮັດເນາະ ກໍຈະປະມານນີ້. ສະນັ້ນແຫຼະ ເອົ້າ ຂ້ອຍກໍຄືວ່າໃນປະເທດລາວມີແຕ່ຜູ້ດຽວນີ້ແຫຼະ ທີ່ໄດ້ແນະນຳເນາະ. ຂ້ອຍກໍຈະມີທັງແນະນຳຟຣີ ທັງເສຍຄ່າຮຽນ ກໍວ່າກັນໄປເນາະ. ກະລອງ ຄັນວ່າເຮົາເປີດໃຈ ມັນມີຫຼາຍຢູ່ໃນຢູທູບ ເຟສບຸກ ມີໝົດວິທີການ ແຕ່ວ່າມັນບໍ່ມີຜູ້ທີ່ຈະເຜີຍແຜ່ ມັນບໍ່ມີຜູ້ທີ່ແບບວ່າຈະແນະນຳຫັ້ນນະ ຄວາມໝາຍ ມັນບໍ່ມີກຳລັງໃຈທີ່ຈະໄປປະຕິບັດ ວ່າງ່າຍຊະເນາະ.